ນອນຫຼັບກໍໄດ້ເງິນ, ຊຽງໄຮ້ຈັດການແຂ່ງຂັນນອນໃນປ່າ ຊິງເງິນລາງວັນກວ່າ 3000 ຢວນ. ກາຍເປັນກະແສຮືຮາໃນຈີນ ສຳລັບການແຂ່ງຂັນນອນໃນປ່າຊົງໝິງຊຽງໄຮ້ປີ 2026 ທີ່ຈັດຂຶ້ນຢູ່ສວນສາທາລະນະປ່າໄມ້ແຫ່ງຊາດຕົງຜິງ. ກິດຈະກຳນີ້ດຶງດູດຜູ້ຄົນທຸກເພດທຸກໄວໃຫ້ມາພັກຜ່ອນ ແລະ ຟື້ນຟູສະພາບຈິດໃຈໃນທ່າມກາງທຳມະຊາດ. ກະຕິກາມີຄື ຜູ້ເຂົ້າຮ່ວມຕ້ອງນອນເທິງຕຽງທີ່ຈັດໄວ້ໃຫ້ເປັນເວລາ 7 ຊົ່ວໂມງ ແຕ່ 12 ໂມງ ຫາ 19 ໂມງ, ໂດຍມີກົດເຫຼັກຄື ຫ້າມໃຊ້ໂທລະສັບ, ຫ້າມລຸກໄປເຂົ້າຫ້ອງນ້ຳ ແລະ ຫ້າມນັ່ງຫຼືຢືນຢ່າງເດັດຂາດ. ຫາກຮ່າງກາຍອອກຈາກບ່ອນນອນເກີນໜຶ່ງໃນສາມ ຈະຖືກປັບຕົກທັນທີ. ຈຸດເດັ່ນຄືມີລະບົບເຊັນເຊີຕິດຕາມການນອນ ເພື່ອວັດແທກການຫຼັບເລິກແບບສົດໆ ແລະ ສະແດງຜົນເທິງຈໍຂະໜາດໃຫຍ່. ຊາວເນັດຈຳນວນຫຼາຍຕ່າງຊົມເຊີຍວ່າເປັນແນວຄວາມຄິດທີ່ດີ ແລະ ຢາກໃຫ້ມີການຈັດກິດຈະກຳແບບນີ້ໃນເມືອງອື່ນໆຕື່ມອີກ. ຜູ້ຊະນະຈະໄດ້ຮັບເງິນລາງວັນສູງເຖິງ 3000 ຢວນ. ເຖິງວ່າຈະເບິ່ງຄືງ່າຍ, ແຕ່ຜູ້ເຂົ້າຮ່ວມຫຼາຍຄົນກ່າວວ່າ ການນອນກາງແຈ້ງທ່າມກາງແສງແດດ ແລະ ແມງໄມ້ ແມ່ນສິ່ງທີ່ທ້າທາຍ ທີ່ເຮັດໃຫ້ການພັກຜ່ອນກາຍເປັນເລື່ອງຍາກກວ່າທີ່ຄິດ.